ສະບາຍດີພີ່ນ້ອງ ຢູ່ກັບຊ່ອງກີແທບ ປະກັບສາວລາວ ມາກິນໜໍ່ໄມ້ບັດນີ້ ກິນປາແລ້ວ ແລ້ວກໍມາກິນປາກົດ. ມັນໃຜເອີ້ນຄືກັນເດ້ ອັນບ້ານຈະພຽວ ເຂົາເຈົ້າຈະມັກເວົ້າຫຍອກກັນ ປາກົດແຫຼະ ອັນນີ້ນະ ໜໍ່ໄມ້ນີ້ນະ ປາກົດວ່າ ປາກົດເອົາ. ເຮົາກໍຊິມາອັນແກງເນາະ ດຽວເຮົາເອົາມາແຕ່ປ່ານັ້ນແຫຼະ ຈັກແລ້ວກໍຕົ້ມ ແບບນີ້ ອັນລາວເອີ້ນຈັກເນາະ ຈັກໜໍ່ໄມ້ ໄທເອີ້ນຝານບໍ່? ເມນູຕາມລະດູການອີກແລ້ວ ອັນນີ້ກະໜໍ່ໄມ້. ເອົ້າ ເອົ້າ ຝາໝໍ້ເປີດບໍ່ອອກ. ຕົ້ມມັນ ໃສ່ແປ້ງນົວເດີພີ່ນ້ອງ ຕົ້ມໜໍ່ໄມ້ຢາກໃຫ້ຈືດໄວ ລອງເບິ່ງເດີ ໃຜບໍ່ເຊື່ອ ໜໍ່ໄມ້ກໍນົວພ້ອມ. ເຫັດອັນຫູໜູ ເຫັດສະໜຸ່ນ ເຫັດກະຕຸ້ນ ເຫັດກະຕັນ ເຫັດສະໜັ່ນ ມັນໃຜເອີ້ນຊື່ຫຍັງນີ້ ມີຫຼາຍຊື່ແທ້ເດ້ນີ້. ໝາກອຶເນາະ ຊິເອົາໃສ່ແກງ. ໃສ່ຜັກຂ່າກັບຜັກອີ່ຕູ່. ໜໍ່ໄມ້ກໍຂຶ້ນຊ້າໆເດ້ພີ່ນ້ອງປີນີ້ ໜໍ່ອັນ ໜໍ່ໂຈດເນາະ ໃຜຈື່ໜໍ່ໂຈດນະ ຈະເອົາຢູ່ທຸກປີນະ ຍັງບໍ່ທັນຂຶ້ນເດ້ ຕ້ອງຖ້າແບບວ່າ ພຸ້ນນະ ເຂົາດຳນາແລ້ວພຸ້ນນະ ດຳນາແລ້ວເບິດຈັກໜ້ອຍພຸ້ນນະ ມັນຈຶ່ງຂຶ້ນ ມັນຂຶ້ນຊ້າ ໜໍ່ໂຈດນີ້ຈັກມັນເປັນຫຍັງ ບໍ່ຮູ້ຈັກເດ້ ຂຶ້ນຊ້າ ມັນຈະຂຶ້ນແບບໃກ້ໆຄຽງໄລ່ເລ່ຍກັບອັນໜໍ່ໄມ້ໄລ່ພຸ້ນລະ ໜໍ່ໄມ້ໄລ່ກໍອອກຊ້າແມ່ນບໍ່? ຖ້າເປັນບາງໝ່ອງທີ່ແບບມັນບໍ່ມີຄວາມຊື້ນເລີຍ ມັນກໍນານອອກເດ້ ບາງພື້ນທີ່ທີ່ຝົນຕົກດີມັນກໍອອກແລ້ວ ບາງພື້ນທີ່ມັນບໍ່ຄ່ອຍຕົກ ມັນກໍບໍ່ຄ່ອຍອອກ. ໜໍ່ໂຈດຄືກັນ ໜໍ່ໂຈດນີ້ແກງແຊບ ມັນຈະກອບໄງ ແຕ່ກໍມີຢູ່ ກໍຍັງບໍ່ຫຼາຍດອກ ເຂົາຖາງຖິ້ມ ເຂົາເຮັດໄຮ່ເຮັດສວນເບິດ ປ່າໜໍ່ໂຈດກໍໄດ້ ມີໜ້ອຍດຽວ. ໜໍ່ໄຜ່ນີ້ກໍກຳລັງຂຶ້ນ ໄດ້ຫຼາຍ ຢາກເອົາມາເຮັດໜໍ່ໄມ້ສົ້ມ ກຳລັງຂຶ້ນ ບໍ່ທັນຫຼາຍ ກໍເລີຍໄດ້ພໍແກງນີ້ນະ. ເຮົາຊິຕຳເຂົ້າເບືອເນາະມັນ. ນ້ຳຢານາງ. ໄດ້ແລ້ວ ຈືດແລ້ວ. ຮ້ອນເດີແມ່ທໍລະນີ ເທນ້ຳຮ້ອນ. ຊິມີຄົນເສຍດາຍຫຍ້ານຳຂ້ອຍ ເສຍດາຍຫຍ້າ ເທນ້ຳຮ້ອນໃສ່ ຂ້ອຍລະເສຍຖິ້ມພຸ້ນນະ ມັນຫົກ. ແກງບາດນີ້ ນ້ຳຢານາງ. ໝໍ້ກໍຄືບ້ຽວລະເງງປານຫົວໝໍລຳ. ນີ້ກໍປຽບທຽບໃສ່ແຕ່ຫົວໝໍລຳ. ພີ່ນ້ອງ ເສີບປາແດກ ປາແດກສຸກ ແລ້ວກໍປາແດກດິບ. ແປ້ງນົວ ສາດລົງໄປໂລດ. ນ້ຳຕານເດີພີ່ນ້ອງ. ໃສ່ອັນນີ້ມັນ ໃສ່ໝາກອຶກັບເຫັດ ມີເຫັດເຜາະສາມສີ່ດອກ ຊິໄດ້ມາແຕ່ປ່າ ຊິອອກຫຼາຍ ຂ້ອຍກໍບໍ່ເຮັດເນາະ ຄືວ່າມັນອອກແລ້ວເຮົາບໍ່ເຫັນ ເພາະວ່າປ່າບໍ່ໄດ້ໄຟໄໝ້ຫັ້ນນະ ມັນລະບໍ່ເຫັນ ກໍບໍ່ຈັກ ກໍບໍ່ຮູ້ຄືກັນ. ປິດຝາ. ໂອ້ຍ ເຈົ້າໝໍ້ ປິດຍາກປິດຊາ. ໝໍ້ບັກໃຫຍ່ນະ ໃສ່ຜັກອີ່ຕູ່ ຜັກຂະ. ຊີມເບິ່ງດູ ເຫັດເຜາະກະ ໂອ້ຍ ເຫັດບາບ ສີ່ຫ້າດອກ. ແຊບ ແຊບແລ້ວ ອະລ່ອຍນົວ. ປຸງໝໍ້ແບບອັນຢູ່ໄຮ່ຢູ່ນາ ໃສ່ໃບໄມ້ປຸງ. ໂອ້ ເຫັດເຜາະສອງສາມດອກກໍຢາກໂຊເນາະ ບໍ່ໄດ້ຊື້ມາຕື່ມເດ້. ຕະຫຼາດບາງເທື່ອກໍມີ ບາງເທື່ອກໍບໍ່ມີໃດ໋ ມັນບໍ່ໄດ້ມີຕະຫຼອດໃດ໋ ເພາະບ້ານເຮົາບໍ່ຄ່ອຍມີເຫັດເຜາະ ເຂົາເອົາມາແຕ່ທາງໃຕ້ໄງ. ບາງເທື່ອເຂົາກໍເອົາມາ ບາງເທື່ອກໍບໍ່ໄດ້ເອົາມາ. ຮ້ອນ ຫາກະປົງແລ້ວມາກິນໂລດ. ກິນໜໍ່ໄມ້ໄຜ່ໄປກ່ອນເຮົາ ໜໍ່ໄມ້ໄລ່ກັບໜໍ່ໄມ້ໂຈດ ຈັກໜ້ອຍພຸ້ນລະ ຖ້າໃຫ້ອອກຈັ່ງຊິໄດ້ກິນ. ໜໍ່ໄມ້ໂຈດນັ້ນພໍມີຫາໂຂງເຫັດອັນນີ້ ມີກໍບໍ່ຫຼາຍດອກພີ່ນ້ອງເອີຍ ເຂົາຕັດຕົ້ນແລ້ວກະເຮັດສວນມັນເບິດ. ໜໍ່ໄມ້ໄລ່ນີ້ບໍ່ມີເລີຍ ຕ້ອງໄປຫາອີກຢູ່ໝ່ອງອື່ນພຸ້ນ ໄກໆ. ເຫັດເຜາະ ເຫັດເຜາະກໍເຂົາວ່າອອກໃໝ່ ມັນອອກເລື້ອຍໆເນາະ ເຫັດເຜາະນີ້ ມັນຈະແບບບໍ່ຄືເຫັດຢ່າງອື່ນ. ເຫັດອັນນີ້ນະ ພໍແຕ່ຝົນຕົກມາໃໝ່ໆນະ ມັນອອກກ່ອນໝູ່ ແລ້ວກໍອອກຍາວ ອອກເລື້ອຍໆ ມັນອອກແລ້ວອັນຊຸດນີ້ ແລ້ວກໍອອກອີກ ອອກອີກເນາະ. ເຫັນເຂົາເຈົ້າໄປເກັບດອກວ່າ ແລ້ວທີ່ເອົາມາອ່ອນໆ ຈ້ະ ເຫັດເຜາະ ໃຫ້ມັນມີໜ້ອຍດຽວເນາະ ມັນບໍ່ຫຼາຍ ມັນບໍ່ຫຼາຍຄືທາງອື່ນເດ້ ທາງນີ້ມັນມີໜ້ອຍ. ມາເດີພີ່ນ້ອງ ກິນນຳກັນທຸກຜູ້ທຸກຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.